ນີ້ຕຳຫຼວດບັກຫຼາຍພຸ້ນ ເຫັນບໍ່? ຕຳຫຼວດແດ່ ພວກນີ້ແດ່ ສານເສີນແມ່ນໝົດ. ເຂົາຢາກໄດ້ເງິນ ເຂົາຢູ່ກອງອຳນາດເງິນດຽວນີ້ນະ ເດ້ ເຂົາພາກັນເຮັດແບບນີ້ໃຫ້ພວກລູກພວກຫຼານນີ້ ພວກນ້ອງນີ້ ເຂົາຕັ້ງບໍ່ດີໂອ ພວກນີ້ນະ ເຫັນບໍ່? ເຂົາເຮັດຫຍັງ ເຂົາເຮັດແບບເຂົາໃຊ້ສິດເຂົາເລີຍ ເຂົາຢາກໄດ້ຢາວເຮືອນແລ້ວເຂົາກໍມາຢຸດເອົາ. ບໍ່ວ່າບໍ່ ລັດຖະບານບໍ່ມີຫູມີຕາ ທຸກມື້ນີ້ນະ ກົດໝາຍບໍ່ມີອະ ຢາກໄດ້ເຮືອນເພິ່ນແລ້ວມາຢຸດເອົາເສຍ ມີບໍ່? ຢາກໄດ້ເຮືອນເພິ່ນແລ້ວມາຢຸດເອົາເສຍ ໂອ້ ຄັກໂອເນາະ ດຽວນີ້ເນາະ. ເກີດຫຍັງຂຶ້ນກັບປະຊາຊົນຊາວແຂວງຫຼວງພະບາງ ຫຼືວ່ານະຄອນຫຼວງພະບາງ ພີ່ນ້ອງ ທີ່ມີສຽງເນາະ ລຸງຄົນໜຶ່ງກໍໄດ້ ທີ່ຢູ່ໃນແຖວນັ້ນ ໃນລັກສະນະນ້ຳສຽງມີຄວາມຄຽດແຄ້ນເນາະ ໜ້າຊິເປັນຄົນຮູ້ຈັກກັບເຈົ້າຂອງບ້ານເຮືອນຫຼືບໍ່ ຫຼືວ່າເຈົ້າໜ້າທີ່ເຂົາມາເຮັດຫຍັງ ມາຍຶດບໍ່ ຫຼືວ່າໄຟໄໝ້ບໍ່ ເພາະວ່າມີກ້ອງທີ່ເຂົາຖ່າຍນະ ມັນມີມຸມໜຶ່ງທີ່ມີຄົນຖ່າຍເອງ ກໍຊິມີຄວັນໄຟ ມີໄຟໄໝ້ອີ່ຫຍັງ ສະຫຼຸບໄຟໄໝ້ຫຼືຈັ່ງໃດພີ່ນ້ອງ ຫຼືວ່າເຈົ້າໜ້າທີ່ມາຍຶດມາເຮັດຫຍັງຫຼືບໍ່ນະ ຊິເປັນຈັ່ງໃດໄປເບິ່ງກັນ. ຄັບ ສະຫວັດດີຄັບ ແລະກະສະບາຍດີ FC ທັງຝັ່ງໄທຝັ່ງລາວເນາະ ຕາມເບິ່ງນີ້ ມີລົດເນາະພີ່ນ້ອງ ດັບເພີງພີ່ນ້ອງ ທີ່ຈອດຢູ່ໃກ້ໆກັນນັ້ນແຫຼະ ປະມານ 200-300 ແມັດນີ້ ປະມານຫ່າງໆກັນ ແຕ່ບໍ່ມີການອອກມາສີດນ້ຳຫຼືອີ່ຫຍັງ ອາດຊິຍັງເບິ່ງທ່າທີ ເບິ່ງໄຟ ເບິ່ງອີ່ຫຍັງ ຫຼືອາດຊິມີການຕໍ່ສູ້ກັນໃນບ້ານຫຼັງນັ້ນບໍ່ ຫຼືອາດຊິມີການເຜົາເກີດຂຶ້ນ ເນື່ອງຈາກວ່າມີເຈົ້າໜ້າທີ່ລາວຊິມາຍຶດບໍ່ ຫຼືອີ່ຫຍັງກໍບໍ່ຮູ້ເນາະ ບໍ່ຮູ້ຢ່າງຊັດເຈນເນາະ ແຕ່ວ່າແອດມິນກໍໄດ້ທັກໄປແລ້ວເນາະ ຄົນທີ່ຢູ່ແຖວໆນັ້ນວ່າຊິເກີດຫຍັງຂຶ້ນເນາະ ກໍຊິໄດ້ໃຫ້ຄຳຕອບໃນໄວໆນີ້ເນາະ ແຕ່ວ່າແອດມິນກໍຊິວິເຄາະເບິ່ງກ່ອນເນາະວ່າລົດເນາະທີ່ຈອດຢູ່ຫັ້ນເນາະ ຖ້າມາແລ້ວບໍ່ໄດ້ມາສີດ ຫຼືເອົາມາຈອດໄວ້ຊື່ໆ ໃນລັກສະນະແບບນີ້ ມາຕຽມການເນາະ ຫຼືອາດຊິມາຖ້າລະງັບໃນເຫດທີ່ບໍ່ທັນໄດ້ເກີດຂຶ້ນ ແຕ່ວ່າມຸມກ້ອງອີກມຸມໜຶ່ງນີ້ ມີຄົນຖ່າຍນີ້ ຄືມີຄວັນຂຶ້ນ ຮູ້ສຶກວ່າອາດຊິກຳລັງເຜົາບໍ່ ຫຼືວ່າມີຄົນຖ່າຍຊູມເຂົ້າໄປ ມີເຈົ້າໜ້າທີ່ຢູ່ໜ້າເຮືອນນັ້ນແຫຼະ ແຕ່ວ່າເຈົ້າໜ້າທີ່ນັ້ນກໍບໍ່ແມ່ນເຈົ້າໜ້າທີ່ດັບເພີງເນາະ ແຕ່ໜ້າຊິເປັນເຈົ້າໜ້າທີ່ອີ່ຫຍັງສັກຢ່າງເນາະ ທີ່ເຫັນໆກັນນະເນາະ ເຈົ້າໜ້າທີ່ຊຸດດຳພີ່ນ້ອງ ເຊິ່ງມັນເປັນເຈົ້າໜ້າທີ່ມາລະງັບເຫດ ຫຼືວ່າເປັນເຈົ້າໜ້າທີ່ສານກໍບໍ່ຮູ້ເນາະ ແຕ່ວ່າຕາມວິເຄາະເຫດການຕ່າງໆເນີ້ຍ ທີ່ເຫັນຢູ່ໃນພາບແລ້ວນີ້ ມີການຍຶດເຮືອນປະຊາຊົນເນາະ ອາດຊິມີນ້ຳໜັກຫຼາຍກວ່າ ເພາະວ່າຖ້າມາລະງັບເຫດ ຫຼືວ່າມາດັບເພີງນີ້ ລົດດັບເພີງຄືຊິບໍ່ມາຈອດໄວ້ຈັ່ງຊັ້ນດອກພີ່ນ້ອງ ຫຼືອາດຊິເຈົ້າຂອງບ້ານມາຈູດບໍ່ ອີ່ຫຍັງ ບໍ່ຢາກໃຫ້ມາຍຶດບໍ່ ກໍເປັນໄປໄດ້ເນາະພີ່ນ້ອງ ແຕ່ເນາະ ປະຫວັດກໍເຄີຍມີມາແລ້ວເນາະ ແຂວງຫຼວງພະບາງກໍເຄີຍເອົາສະຖານທີ່ລາຊະການແບບເກົ່າເນາະ ເອົາແບບ ເອີ້ນວ່າມັນເປັນອາຄານເກົ່າທີ່ເຄີຍເຮັດວຽກນັ້ນ ແລ້ວກໍເອົາໃຫ້ຈີນເອົາໄປເຮັດໂຮງແຮມ ເອົາໄປເຮັດຮ້ານອາຫານຈີນເນາະ ອັນນີ້ຄືປະຫວັດເຄີຍເກີດຂຶ້ນໃນແຂວງຫຼວງພະບາງນະຄັບ ແລ້ວກໍເຄີຍມີອີກປະຫວັດ ການສ້າງປະຕູໂຂງ ຫຼືວ່າຊຸມປະຕູປະຈຳເມືອງ ຫຼືວ່າປະຈຳແຂວງ ກໍເປັນປະເທດໄທ ເອີ້ນວ່າຊຸມປະຕູທາງເຂົ້າຈັງຫວັດ ປະຈຳຈັງຫວັດເນາະ ແອດມິນຊິຍົກຕົວຢ່າງເນາະ ທີ່ເວລາໃນການສ້າງໃກ້ຄຽງກັນເນາະ ທີ່ເປັນຊຸມປະຕູຂອງປະເທດໄທເນາະ ຄືຈັງຫວັດສະລະບູລີນີ້ ເຂົາສ້າງເນາະ ຮູ້ສຶກວ່າຊິໃຫຍ່ເນາະ ມີລວດລາຍ ມີອີ່ຫຍັງຕ່າງໆ ມີຮູບພະຊາຍາລັກຂອງໃນຫຼວງອີ່ຫຍັງກໍຢູ່ໃນຫັ້ນ ມີອີ່ຫຍັງຫຼາຍຢ່າງ ຕາມທີ່ແອດມິນເບິ່ງນີ້ ໜ້າຊິມີມູນລະຄ່າຫຼາຍກວ່າ ແຕ່ກັບເປັນວ່າເນາະ ມູນລະຄ່າພາບຊຸມປະຕູເນາະ ຫຼືວ່າປະຕູໂຂງຂອງປະເທດໄທທີ່ມີການສ້າງໃກ້ຄຽງກັນເນາະ ເວລາທີ່ໃກ້ຄຽງກັນກໍຄື 30 ປີທີ່ແລ້ວ ແຕ່ຊຸມປະຕູນີ້ອາດຊິໃຊ້ເວລາປະມານ 2 ປີທີ່ແລ້ວພີ່ນ້ອງ ເພາະວ່າແອດມິນກໍເຄີຍໄດ້ຍິນຂ່າວແມ່ນແຫຼະ ຊຸມປະຕູຂອງຫຼວງພະບາງ ແຕ່ວ່າລາຄາຕ່າງກັນແຮງພີ່ນ້ອງ ຊຸມປະຕູຂອງຫຼວງພະບາງເນາະ ສ້າງ 7 ຕື້ກີບ 7 ຕື້ກີບ ແຕ່ວ່າມາເບິ່ງຂອງປະເທດໄທເນາະ 4 ລ້ານບາດເນາະ ປະຕູໂຂງໂຕນີ້ນີ້ ຫຼືວ່າຊຸມໂຕນີ້ 4 ລ້ານບາດ ເທົ່າກັບເປັນເງິນ 2 ຕື້ກວ່າກີບ ສະແດງວ່າປະຕູໂຂງຂອງລາວນີ້ແພງກວ່າເກືອບສາມເທົ່າພີ່ນ້ອງ ແຕ່ວ່າເບິ່ງລັກສະນະຮູບຮ່າງເນາະພີ່ນ້ອງ ອັນໃດແພງກວ່າເນາະ. ແລ້ວກໍການສ້າງທີ່ມີແຕ່ປູນພີ່ນ້ອງ ແຕ່ວ່າຄວາມໜາຂອງເສົານີ້ມີກິນເລນໄປເນາະ ຖະໜົນນີ້ເລນກວ້າງຂອງປະເທດໄທ. ນີ້ຄືແຂວງຫຼວງພະບາງພີ່ນ້ອງ. ແລ້ວກໍມີເລື່ອງຂະຫຍະ ຫຼືວ່າຂີ້ເຫຍື້ອ ມີການເຜົາຂີ້ເຫຍື້ອກອງບັກໃຫຍ່ໆ ອີ່ຫຍັງຈັ່ງຊີ້ນະ ອາດຊິມີສ່ວນເນາະໃນການຄໍຣັບຊັນກໍໄດ້ໃນແຂວງຫຼວງພະບາງພີ່ນ້ອງ. ປະເທດໃດນະມີເນາະ ເລື່ອງໂກງເລື່ອງຫຍັງມີ ແຕ່ວ່າມັນບໍ່ໂຫດເນາະ. ແລ້ວກໍປະເທດໄທຖ້າໂກງນີ້ມີການກວດສອບພໍ້ເດ້ພີ່ນ້ອງ ວ່າໃຜກິນເງິນກິນງົບຫຼາຍປານໃດ. ແຕ່ວ່າປະເທດລາວນີ້ງຽບ 7 ຕື້ກໍອອກຊື່ວ່າ 7 ຕື້ກໍແລ້ວໄປ. ແລ້ວກໍເລື່ອງນີ້ຄືກັນ ຈັກຊິແລ້ວບໍ່ແລ້ວ ດຽວແອດມິນກໍຊິມາເລົ່າສູ່ຟັງເນາະ ເລື່ອງການເນາະ ມາຍາດເອົາທີ່ດິນ ຫຼືວ່າເຮືອນຂອງປະຊາຊົນນີ້ ບໍ່ຮູ້ວ່າຊິເປັນເລື່ອງຈິງຫຼືບໍ່ຈິງ ແຕ່ແອດມິນໃຫ້ນ້ຳໜັກວ່າໜ້າຊິເປັນເລື່ອງຈິງເນາະ ຫຼືແນວໃດ ຕ້ອງຟັງເບິ່ງອີກໃນອະນາຄົດພີ່ນ້ອງ ບໍ່ເກີນອາທິດໜຶ່ງເນາະ ອາດຊິຮູ້ຜົນ ເພາະວ່າໜ້າຊິມີຄົນທີ່ເນາະ ໄປຂຸດຄຸ້ຍຫາຄວາມຈິງແລ້ວພີ່ນ້ອງ. ນີ້ຄືລະບົບການເມືອງໃນປະເທດລາວ ນີ້ຄືລະບົບການສໍ້ລາດບັງຫຼວງທີ່ມີຢູ່ໃນສັງຄົມລາວ. ປະເທດອື່ນມີ ປະເທດໄທມີ ປະເທດໃດກໍຢ່າຢູ່ໃນໂລກນີ້ມີການສໍ້ລາດບັງຫຼວງ ແຕ່ບໍ່ຄືລາວ. ປະເທດລາວນີ້ໂຫດເກີນ ແລ້ວກໍແບບສື່ນີ້ບໍ່ສາມາດທີ່ເຮັດຫຍັງໄດ້ ບໍ່ມີຜູ້ໄປລາຍງານຂ່າວເນາະ ຂ່າວຈັ່ງຊີ້ນີ້ງຽບໄປພີ່ນ້ອງ ບໍ່ມີຜູ້ໄປຊອກຫາຄວາມຈິງເນາະ ໄປເປີດໂປງເນາະ. ຖ້າເປັນປະເທດໄທນີ້ຊິມີມູນນິທິນັ້ນນີ້ ຊິມີກັນຈອມພະລັງອີ່ຫຍັງ ຖ້າແມ່ນວ່າເລື່ອງມັນແດງຂຶ້ນຕາມໂຊຊຽວນີ້ ຖ້າແມ່ນວ່າແນວຄິດຂອງມະນຸດທຳກໍຊິບອກວ່າ ຊິເຮັດແບບນັ້ນບໍ່ໄດ້ ມັນວຸ່ນວາຍ ວຸ່ນວາຍກັບແບບກວດສອບບໍ່ໄດ້ ອັນໃດດີກວ່າກັນພີ່ນ້ອງ? ຄວາມວຸ່ນວາຍມັນເກີດຂຶ້ນຢູ່ແລ້ວ. ຢ່າຄິດໄດ້ວ່າລາວບໍ່ມີສື່ ບໍ່ມີຜູ້ທີ່ໄປກວດສອບນີ້ ຢ່າຄິດໄດ້ວ່າມັນບໍ່ວຸ່ນວາຍ. ມັນບໍ່ວຸ່ນວາຍແຕ່ພາຍນອກ ແຕ່ພາຍໃນຖືກໂກງກິນຈົນແບບບໍ່ຈັກຊິວ່າແຫຼະ ຈົນມຸ່ນມີ ຈົນປົນປີ້ໄປເບິດແຫຼະ. ແລ້ວກໍບໍ່ມີຄວາມຍຸຕິທຳເນາະ ປະເທດລາວນີ້ບໍ່ມີຫຼັກນິຕິທຳທີ່ມັນເຂັ້ມແຂງ ກົດໝາຍບໍ່ເຂັ້ມແຂງພີ່ນ້ອງ. ໃຜຢາກເຮັດຫຍັງກໍເຮັດ ໃຜຢາກສໍ້ກໍຢາກໂກງອີ່ຫຍັງກໍຕາມສະບາຍພີ່ນ້ອງ. ເລື່ອງຂຸດແຮ່ຂຸດຄຳຄືກັນ ທຳອິດບອກວ່າອີ່ຫຍັງ ງົດບໍ່ໃຫ້ຂຸດ ມີ 06/ນຍ ອອກມາຫ້າມຂຸດຄຳ ສຸດທ້າຍເປັນຈັ່ງໃດ? ຂຸດຄືເກົ່າ ແລ້ວແຮ່ງອອກປະກາດເອົາປ່າໄມ້ຂອງຊາດ ຫຼືວ່າເປັນປອດຂອງຊາດນີ້ ປ່າສະຫງວນນີ້ ມາເປັນສະຖານທີ່ຂຸດຄຳອີກພ້ອມ ເປັນເໝືອງຂຸດແຮ່ພ້ອມ ແຮ່ງໜັກໄປກວ່າເກົ່າເນາະ. ສະຫຼຸບແລ້ວເນ່ຍ ສ້າງກົດເກນຂຶ້ນມາ ຕົວເອງກະລະເມີດເອງພີ່ນ້ອງ. ສ້າງກົດເກນນີ້ບໍ່ຮູ້ວ່າສ້າງໃສ່ໃຜ ສ້າງໃສ່ຕົວເອງບໍ ຫຼືວ່າຈັ່ງໃດພີ່ນ້ອງ? ເພາະວ່າຜູ້ທີ່ລະເມີດສ່ວນໃຫຍ່ບໍ່ແມ່ນປະຊາຊົນທົ່ວໄປ ກັບກາຍເປັນວ່າອົງກອນຂອງລັດຖະບານເອງເປັນຜູ້ທີ່ລະເມີດກົດທີ່ຕົວເອງສ້າງຂຶ້ນມາພີ່ນ້ອງ. ມັນເຫັນລັກສະນະແບບໃດພີ່ນ້ອງ? ມັນເຫັນແບບມີຄວາມສະຫງ່າບໍ່ພີ່ນ້ອງ? ມັນເຫັນແບບມີກຽດມີສັກສີບໍ່? ເຮັດແນວນີ້ ສ້າງກົດຂຶ້ນມາເອງ ແຕ່ວ່າລະເມີດເອງ. ເລື່ອງອີ່ຫຍັງທີ່ມັນເກີດກັບປະຊາຊົນນີ້ ບໍ່ມີຜູ້ທີ່ໄປສືບເສາະຫາຄວາມຈິງໃຫ້ມັນກະຈ່າງ ໃຫ້ສັງຄົມມັນກະຈ່າງ ແລ້ວກໍງຽບກາຍໄປເນາະ. ເລື່ອງອັນນັ້ນຄືກັນ ແຜ່ນດິນຍຸບນັ້ນຄືກັນ ສູບເອົາບ້ານເຮືອນຂອງປະຊາຊົນ ປະຊາຊົນສູນຫາຍສີ່ຄົນ ແລ້ວກໍອອກມາປະກາດວ່າຫາບໍ່ໄດ້ ຂຸດຄົ້ນເອົາຮ່າງຂອງຜູ້ເສຍຊີວິດຂຶ້ນມາບໍ່ໄດ້ ແລ້ວກໍແລ້ວໄປ ຍຸຕິການຂຸດຄົ້ນ ແລ້ວກໍແລ້ວໄປ ແລ້ວກໍບໍ່ໄດ້ໄປສືບເສາະວ່າມັນມີອີ່ຫຍັງໃນຫັ້ນ ມີເໝືອງໂປຕາດບໍ່ຢູ່ລຸ່ມ ກໍບໍ່ມີເນາະ. ມັກບໍ່ຊຸມເຈົ້າເນາະ? ຄົນລາວບາງຄົນທີ່ອອກມາປົກປ້ອງເນາະ ລະບົບການສໍ້ລາດບັງຫຼວງນີ້ ຄືຊິມັກເນາະພີ່ນ້ອງເນາະ. ຖ້າບໍ່ມັກມັນຊິບໍ່ອອກມາປົກປ້ອງແບບສຸດຫົວສຸດຕີນດອກພີ່ນ້ອງເນາະ. ເວລາແອດມິນເວົ້າອີ່ຫຍັງອອກມານີ້ ມັນຊິມາປົກປ້ອງ ເຈົ້າສ້າງປະໂຫຍດຫຍັງ ເຈົ້າໃຫ້ອີ່ຫຍັງກັບປະຊາຊົນເນາະ. ບໍ່ຕ້ອງມາຖາມວ່າແອດມິນໃຫ້ຫຍັງເນາະ ມາຊ່ອຍຫຍັງປະຊາຊົນ. ຖາມວ່າພວກທີ່ກິນເງິນພາສີຂອງປະຊາຊົນໃຫ້ຫຍັງແດ່ກັບປະຊາຊົນເນາະ. ບໍ່ໃຫ້ກໍບໍ່ວ່າ ແຕ່ວ່າຢ່າສ້າງຄວາມເດືອດຮ້ອນໃຫ້ກັບປະຊາຊົນ ເທົ່ານັ້ນກໍພໍແລ້ວພີ່ນ້ອງເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.